ໂອເຄ ສະບາຍດີທຸກຄົນເນາະ, ດຽວມື້ນີ້ຂ້ອຍຈະມາແຈກຈຸດເຂົ້າອໍເດີທີ່ວ່າມັນມີອັດຕາການຊະນະຄ່ອນຂ້າງວ່າຈະສູງ 80% ຫາ 90% ເດີທຸກຄົນເດີ. ດຽວມາເບິ່ງໄປນຳກັນວ່າເປັນຈຸດໃດເນາະ ທີ່ວ່າຂ້ອຍເທຣດແລ້ວສາມາດສ້າງກຳໄລຈາກຕະຫຼາດບີເອັກເທຣດນີ້ເນາະ. ດຽວເຮົາມາເບິ່ງໄປນຳກັນເດີທຸກຄົນເດີ ວ່າເປັນຈຸດໃດເນາະ. ມາ ດຽວມາເບິ່ງໄປນຳກັນທຸກຄົນ ນຳກັນເນາະ ໃນຈຸດເຂົ້າອໍເດີຂອງຂ້ອຍທີ່ວ່າມັນມີອັດຕາການຊະນະຄ່ອນຂ້າງວ່າສູງພໍສົມຄວນເລີຍເດີທຸກຄົນເດີນະ. ນັ້ນກໍຄື ດຽວເຮົາມາເບິ່ງບົດຮຽນຂອງຂ້ອຍກ່ອນເນາະ, ຂ້ອຍຈະເທຣດຕາມບົດຮຽນນີ້ເດີທຸກຄົນເດີເນາະ ທີ່ວ່າຂ້ອຍໄດ້ສອນທີມງານຂອງຂ້ອຍເນາະ. ການສັງເກດເບິ່ງແຮງຊື້ ຫຼືວ່າການສັງເກດເບິ່ງເປີເຊັນຂອງແທ່ງທຽນ ມີຈັກເປີເຊັນເນາະ ໃນແຕ່ລະແທ່ງທຽນເນາະ. ສຳລັບໃຜທີ່ວ່າໄດ້ຢູ່ໃນສາຍງານຂອງບອຍເນາະ ຈະໄດ້ຮຽນບົດຮຽນນີ້ເນາະ. ມາ ດຽວຂ້ອຍຈະມາເທຣດຕາມແທ່ງທຽນນີ້ເດີທຸກຄົນເດີ ທີ່ວ່າເປັນແທ່ງທຽນທີ່ວ່າມີແຮງຊື້ຫຼາຍເນາະ ແລະກະແທ່ງທຽນນີ້ເນາະ ມີແຮງຂາຍຫຼາຍເນາະ. ແທ່ງທຽນທີ່ວ່າປິດເຕັມມີແຮງຊື້ຄ່ອນຂ້າງວ່າ 100% ເນາະ ແທ່ງທຽນສີຂຽວນີ້ເນາະ ຂ້ອຍຈະຊື້ຂຶ້ນໄປເນາະ. ຖ້າວ່າແທ່ງທຽນສີແດງປິດເຕັມແບບນີ້ເນາະ ເຫັນບໍ່ນີ້ ມີແຮງຂາຍ 100% ເຫັນບໍ່ນີ້ ຂ້ອຍຈະຂາຍເນາະ. ມາ ດຽວເຮົາມາເບິ່ງໄປນຳກັນທຸກຄົນ ໃນຕະຫຼາດຕົວຈິງກັນເລີຍເນາະ. ດຽວຂ້ອຍຈະເລືອກກຣາຟກ່ອນເນາະ, ຂ້ອຍຈະອອກຈາກສອງອໍເດີ ບໍ່ຫຼາຍເດີທຸກຄົນເດີເນາະ, ຈະອອກຈາກສອງອໍເດີເນາະ. ດຽວເຮົາຈະມາເບິ່ງກ່ອນເນາະ ວ່າເຮົາຊິເທຣດໃນກຣາຟໃດເນາະ. ດຽວເປັນບີທີຊີກໍໄດ້ເນາະ, ໃນກຣາຟບີທີຊີເດີເນາະ. ນີ້ເນາະ ໄມ້ແລກ ເບິ່ງໄມ້ແລກ ມາເບິ່ງອໍເດີນີ້ໄປນຳກັນທຸກຄົນເນາະ. ມາເບິ່ງອໍເດີນີ້ໄປນຳກັນເດີ. ຖ້າວ່າປິດເຕັມນີ້ ເຮົາຈະຊື້ຂຶ້ນໄປເລີຍເນາະ ເພາະວ່າແຮງຊື້ມີຫຼາຍ. ໂອເຄ ແບບນີ້ເນາະ ຊື້ຂຶ້ນໄປເລີຍເດີເນາະ ຊື້ຂຶ້ນໄປເລີຍ. ໝັ້ນໃຈທຸກຄົນເນາະ ອໍເດີນີ້ຂ້ອຍໝັ້ນໃຈເລີຍເນາະ 80% ຈັ່ງໃດກໍຕ້ອງປິດເປັນຂຽວໄດ້ ເພາະວ່າຂ້ອຍເທຣດຕາມບົດຮຽນທີ່ຂ້ອຍໄດ້ສອນທີມງານຂອງຂ້ອຍໄປເນາະ. ເຫັນບໍ່ນີ້ ອໍເດີນີ້ ເຫັນບໍ່ ຫຼືວ່າແທ່ງທຽນນີ້ເນາະ ມັນມີແຮງຊື້ຄ່ອນຂ້າງວ່າຫຼາຍເລີຍເນາະ. ສະນັ້ນເນາະ ເຮົາກົດຊື້ຂຶ້ນໄປ ຖ້າວ່າເຮົາພົບເຫັນໃນແທ່ງທຽນແບບນີ້ເນາະ ເພາະວ່າມັນປິດເຕັມເດ້ ແຮງຊື້ເຂົ້າມານີ້ຄ່ອນຂ້າງວ່າ 100% ເລີຍເນາະ ຕາມບົດຮຽນທຸກຄົນເນາະ ຕາມບົດຮຽນເດີເນາະ. ດຽວເຮົາມາເບິ່ງໄປນຳກັນເນາະທຸກຄົນ ຖ້າວ່າມັນວິນເນາະ ຕາມບົດຮຽນແທ້ໆເດີທຸກຄົນເດີ. ເຫັນບໍ່ ສວຍ ເຫັນບໍ່ ນີ້ ເຫັນບໍ່ ເຫັນບໍ່ ວິນງາມໆ ເຫັນບໍ່. ດຽວມາເບິ່ງທຸກຄົນ ດຽວມາເບິ່ງບົດຮຽນຂ້ອຍເນາະ ເຫັນບໍ່ ນີ້ ເຫັນບໍ່ ນີ້ ປິດເຕັມທຸກຄົນເນາະ ເຫັນບໍ່ ປິດເຕັມ ແຮງຊື້ມີ 100% ເຮົາກໍຊື້ຂຶ້ນໄປເນາະ. ມາ ດຽວເຮົາມາເບິ່ງອໍເດີທີສອງໄປນຳກັນທຸກຄົນເນາະ. ອໍເດີທີສອງ ໂອເຄ ນີ້ທຸກຄົນ ຄືກັນເລີຍທຸກຄົນເນາະ ເຫັນບໍ່ ນີ້ ຈຸດດຽວກັນເລີຍ. ມາ ເຈີບ່ອນຈຸດດຽວເລີຍ. ມາ ອໍເດີນີ້ຂ້ອຍກະຈະຂາຍເບິ່ງເນາະ. ໂອເຄ ປິດເຕັມແບບນີ້ ຂາຍເນາະ ຂາຍເດີທຸກຄົນເດີ ຂາຍເນາະ ຂາຍ ຂາຍເນາະ ເຫັນບໍ່. ອໍເດີນີ້ກໍຄ່ອນຂ້າງວ່າຈະໝັ້ນໃຈຄືກັນທຸກຄົນເນາະ ຈະໄດ້ກໍລົງມາປິດແດງໄດ້ເນາະ ໃນແທ່ງທຽນນີ້ເນາະ. ຂ້ອຍໝັ້ນໃຈເລີຍທຸກຄົນເນາະ 90% ເດີ ແທ່ງທຽນນີ້ເນາະ 90% ທຸກຄົນເນາະ. ແຕ່ແທ່ງທຽນຂຽວນີ້ຂ້ອຍໝັ້ນໃຈ 80% ແຕ່ໂຕນີ້ 90% ເນາະ 90% ເລີຍທຸກຄົນ ຄ່ອນຂ້າງວ່າຈະສູງເລີຍເນາະ. ມາ ດຽວມາລຸ້ນໄປນຳກັນທຸກຄົນ ວ່າມັນຊິປິດຕາມບົດຮຽນຂອງຂ້ອຍໄດ້ບໍ່ເນາະ. ແຕ່ວ່າຂ້ອຍໝັ້ນໃຈທຸກຄົນເນາະ ໃນອໍເດີນີ້ຈະໄດ້ກໍຕ້ອງປິດເປັນແດງໄດ້ເນາະ. ໂອເຄ ສວຍ ນີ້ ເຫັນບໍ່ທຸກຄົນ ວິນງາມໆເນາະ ສອງອໍເດີ ເຫັນບໍ່ ເຮົາເທຣດຕາມບົດຮຽນຂອງເຮົາເນາະ. ນີ້ ເຫັນບໍ່ ເຮົາບໍ່ຈຳເປັນຕ້ອງເທຣດທຸກໄມ້ກໍໄດ້ທຸກຄົນເນາະ ເຮົາເທຣດຕາມບົດຮຽນ ເຫັນບໍ່ ມີແຮງຊື້ 100% ຊື້ ມີແຮງຂາຍ 100% ຂາຍເນາະ ເຫັນບໍ່. ງ່າຍໆເນາະ ການເທຣດເນາະ ກໍບໍ່ໄດ້ຍາກເນາະ. ໂອເຄເນາະ ກໍລອງເອົາໄປປັບໃຊ້ເບິ່ງເດີທຸກຄົນເດີ ສຳລັບເທັກນິກເທຣດຕາມແຮງຊື້ຄ່ອນຂ້າງວ່າ 100% ເນາະ ແລ້ວກະເທັກນິກເທຣດຕາມແຮງຂາຍຄ່ອນຂ້າງວ່າ 100% ເຮົາກໍກົດຂາຍເນາະ ແຮງຊື້ມີ 100% ເຮົາກົດຊື້ເນາະ. ໂອເຄເນາະທຸກຄົນເນາະ ຫວັງວ່າທຸກຄົນຈະໄດ້ເທັກນິກດີໆໄປເອົາໄປປັບໃຊ້ເດີທຸກຄົນເດີ ໃນຄລິບວິດີໂອນີ້ເນາະ. ສຳລັບຄລິບວິດີໂອນີ້ກໍບໍ່ໄດ້ເປັນການຊັກຊວນໃຜເຂົ້າມາລົງທຶນເດີທຸກຄົນເນາະ. ໃຜທີ່ວ່າຢາກເອົາໄປປັບໃຊ້ກໍເອົາໄປປັບໃຊ້ໄດ້ເນາະ ເທັກນິກນີ້ເນາະ ຫຼືວ່າສູດເທຣດຕາມແຮງຊື້ແຮງຂາຍຂອງແທ່ງທຽນເນາະ. ໃຜທີ່ວ່າຈະເຂົ້າມາລົງທຶນກໍມີແຕ່ວ່າບອຍແນະນຳໃຫ້ສຶກສາໃຫ້ມັນດີໆກ່ອນເນາະ ເພາະວ່າທຸກການລົງທຶນນີ້ນະ ມັນລ້ວນແຕ່ມີຄວາມສ່ຽງນະທຸກຄົນເດີ. ຖ້າວ່າເຮົາບໍ່ມີຄວາມຮູ້ນີ້ທຸກຄົນເນາະ ຍິ່ງຄວາມສ່ຽງມັນຈະສູງເນາະ. ຂ້ອຍໄດ້ອອກໄປສອງອໍເດີເນາະ ກຳໄລໄປຢູ່ທີ່ 57 ຫຼຽນນະທຸກຄົນເດີ ທັງສອງອໍເດີເນາະ. ໃນມື້ນີ້ເນາະ ຂ້ອຍເຂົ້າມາເທຣດເນາະ ເຫັນບໍ່ ສອງອໍເດີເນາະ ວິນເບິດສອງອໍເດີເນາະ ກົດຊື້ແລ້ວກໍກົດຂາຍເນາະ ຕາມເທັກນິກຂອງຂ້ອຍເນາະ. ສຳລັບຄລິບນີ້ກໍຈະປະມານນີ້ທຸກຄົນເດີ.